ໃນວາລະດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນ ໄດ້ດຳເນີນລະຫວ່າງວັນທີ 24 ເຖິງ 26 ທັນວາ 2025 ນີ້, ທ່ານ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ ໄດ້ລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ໃນໄລຍະ 5 ປີ 2021 ເຖິງ 2025 ໂດຍໄດ້ຍົກໃຫ້ເຫັນສະພາບບັນຫາຢາເສບຕິດທີ່ໄດ້ແຜ່ລະບາດເປັນວົງກວ້າງ ແຕ່ຕົວເມືອງໄປສູ່ຊົນນະບົດ ໃນຫຼາຍລະດັບທີ່ແຕກຕ່າງກັນ, ໄດ້ກາຍເປັນສາເຫດທີ່ພາໃຫ້ເກີດບັນຫາປາກົດການຫຍໍ້ທໍ້ ແລະ ອາຊະຍາກຳປະເພດຕ່າງໆ. ຈຳນວນຢາເສບຕິດ, ຜູ້ຖືກຫາ, ນັກໂທດ, ຜູ້ຕິດເສບ ແລະ ຈຳນວນຢາເສບຕິດແຕ່ລະປະເພດ ໄດ້ເພີ່ມຂຶ້ນຢ່າງໜ້າເປັນຫ່ວງໃນແຕ່ລະປີ. ເລ່ຫຼ່ຽມການເຄື່ອນໄຫວຂົນສົ່ງ, ຄ້າຂາຍ, ຜະລິດຢາເສບຕິດ ມີລັກສະນະເລິກແອບແນບນຽນ ດ້ວຍຫຼາຍວິທີການ, ຫຼາຍຮູບການທີ່ສະຫຼັບຊັບຊ້ອນ. ການເຄື່ອນໄຫວມີລັກສະນະເປັນກຸ່ມເຄືອຂ່າຍແໜ້ນໜາ, ເຊື່ອມໂຍງທັງພາຍໃນ ແລະ ຕ່າງປະເທດ, ນຳໃຊ້ພາຫະນະອຸປະກອນທີ່ທັນສະໄໝ, ອາວຸດເສິກ, ກຽມພ້ອມຕອບໂຕ້ກັບເຈົ້າໜ້າທີ່. ບັນຫາຢາເສບຕິດໄດ້ແຜ່ລະບາດຮ້າຍແຮງ ເຂົ້າເຖິງທຸກເພດໄວໃນທົ່ວສັງຄົມ, ນັບແຕ່ນັກຮຽນ, ນັກສຶກສາ, ພໍ່ຄ້າຊາວຂາຍ, ກຳມະກອນ, ຜູ້ວ່າງງານ, ຕະຫຼອດຮອດພະນັກງານລັດຖະກອນ, ທະຫານ, ຕຳຫຼວດຈຳນວນໜຶ່ງ. ນອກຈາກນັ້ນ, ຢາເສບຕິດຍັງເປັນສາເຫດພາໃຫ້ເກີດປາກົດການຫຍໍ້ທໍ້ ແລະ ບັນຫາອາຊະຍາກຳປະເພດຕ່າງໆ, ເຊິ່ງສະແດງອອກຄື ສາມາດມ້າງຄະດີຢາເສບຕິດໄດ້ 527 ເລື່ອງ, ຈັບຜູ້ຖືກຫາໄດ້ 786 ຄົນ, ຍິງ 88 ຄົນ, ຕ່າງປະເທດ 35 ຄົນ, ຍິງສອງຄົນ, ຍຶດເຮໂຣອິນໄດ້ 33.230 ກິໂລກຣາມ, ຢາບ້າ 76.67 ກິໂລກຣາມ, ຢາຝິ່ນ 48.69 ກິໂລກຣາມ, ຢາໄອສ໌ 4.12 ກິໂລກຣາມ, ເຄຕາມິນ 3.4 ກິໂລກຣາມ, ຢາອີ 800 ກຣາມ, ພາຫະນະລົດໃຫຍ່ 12 ຄັນ, ລົດຈັກ 301 ຄັນ ແລະ ຂອງກາງອື່ນໆອີກຈຳນວນໜຶ່ງ. ນອກຈາກນັ້ນຍັງໄດ້ລົງສຳຫຼວດເນື້ອທີ່ລັກລອບປູກຝິ່ນຈຳນວນ 10 ເມືອງທົ່ວແຂວງ, ເຊິ່ງກວດພົບໃນເນື້ອທີ່ລັກລອບປູກຝິ່ນທັງໝົດ 1,073 ເຮັກຕາ, ທຳລາຍໄດ້ 330.3 ເຮັກຕາ. ໃນ 5 ປີໂຄງການພັດທະນາປ່ຽນແທນການປູກຝິ່ນ ສາມາດຂະຫຍາຍການປູກກາເຟໄດ້ສີ່ເມືອງ, ມີເນື້ອທີ່ທັງໝົດ 814 ເຮັກຕາ, ສາມາດເກັບຜົນຜະລິດໄດ້ 2,211 ໂຕນ, ຄິດເປັນມູນຄ່າ 35 ຕື້ກວ່າກີບ. ໂດຍໄດ້ຮັບທຶນຊ່ວຍເຫຼືອຈາກສະຖານທູດໄທ ຈຳນວນ 4,600,000 ບາດ, ສ້າງສູນຮຽນຮູ້ ແລະ ຫ້ອງທົດລອງກ່ຽວກັບການປູກກາເຟສຳເລັດ 100 ສ່ວນຮ້ອຍ. ໃນທົ່ວແຂວງຫົວພັນມີຜູ້ຕິດຢາເສບຕິດທັງໝົດ 5,356 ຄົນ, ຍິງ 496 ຄົນ. ມີຜູ້ຕິດຢາເສບຕິດເຂົ້າມາບຳບັດປິ່ນປົວຢູ່ສູນເມືອງຮາມ ດ້ວຍຄວາມສະໝັກໃຈທັງໝົດ 373 ຄົນ, ປິ່ນປົວຫາຍດີແລ້ວສົ່ງກັບຄືນຄອບຄົວ 320 ຄົນ ແລະ ບຳບັດແບບຊຸມຊົນຢູ່ຫ້າເມືອງໄດ້ 444 ຄົນ, ເຊິ່ງເປັນການກົດໜ່ວງຖ່ວງດຶງການພັດທະນາເສດຖະກິດ, ວັດທະນະທຳ, ສັງຄົມ, ສົ່ງຜົນກະທົບຕໍ່ຄວາມໝັ້ນຄົງທາງດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍທາງດ້ານສັງຄົມ.